通伦主席，我们知道今年是中国十五五和老挝第10个5年计划的开局之年，您如何看待两大规划同步开局对于构建中老命运共同体的重要意义？ ແນ່ນອນວ່າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ5 ປີ ພວກເຮົາບັງເອີນໄດ້ໄປຄຽງຄູ່ກັນໃນຕາມເວລາ ໄປຄຽງຄູ່ກັນ. ເມື່ອເປັນອັນນັ້ນ ພວກເຮົາຈະໄດ້ປຶກສາຫາລື ປະສານງານກັນ. ອັນໃດມີບົດຮຽນທີ່ດີຂອງຈີນ ທີ່ສາມາດໄປນຳໃຊ້ໄດ້ຢູ່ລາວ ໃນການພັດທະນາປະເທດຂອງໂຕເອງ ເຮັດໃຫ້ການປະຕິບັດແຜນ 5 ປີ ແຜນ 5 ປີຄັ້ງທີ 10 ຂອງ ສປປ ລາວ ໃຫ້ໄດ້ຮັບການຈັດຕັ້ງປະຕິບັດໄປຕາມຄາດໝາຍທີ່ວາງໄວ້. ຄາດໝາຍກໍຄ່ອນຂ້າງສູງ ແຕ່ວ່າພາຍໃນປະເທດຕ້ອງສຸມໃສ່ເຮັດວຽກກັນຢູ່ພາຍໃນ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເປັນກຳລັງແຮງ. ແຕ່ວ່າແນ່ນອນວ່າ ຈີນກໍຍາມໃດກໍສືບຕໍ່ສະໜັບສະໜູນຊ່ວຍເຫຼືອພວກເຮົາຢູ່ແລ້ວ ທາງດ້ານທຶນຮອນ, ທາງດ້ານວິຊາການ, ທາງດ້ານບົດຮຽນໃນການພັດທະນາ ການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ ມີບົດຮຽນຫຼາຍກວ່າຢູ່ລາວຢູ່ແລ້ວ. ພວກເຮົາຈະປະສານງານກັນ ຊ່ວຍເຫຼືອເຊິ່ງກັນແລະກັນ. ອັນນີ້ຈະເປັນທິດທາງຕໍ່ໄປທີ່ບໍ່ເຄີຍປະປ່ອຍ, ບໍ່ເຄີຍປະປ່ອຍ. ສາຍຈີນກໍຍາມໃດກໍເອົາໃຈໃສ່ ເປັນຫ່ວງ ເອົາໃຈໃສ່ ໃຫ້ຄວາມສຳຄັນ ໃຫ້ການສະໜັບສະໜູນຢູ່ຕະຫຼອດມາ.